ບ່າວພາຍໄປໂຮງໝໍແຂວງທຸກຄົນເນາະ ໄປຢາມນ້ອງສາວທີ່ວ່າມາຜ່າຄອດຢູ່ໂຮງໝໍແຂວງຈຳປາສັກທຸກຄົນ. ພໍໄປຮອດກໍເຫັນພໍ່ເພິ່ນນັ່ງຖ້າຢູ່ເນາະທຸກຄົນເນາະ. ອັນນີ້ກໍຄືພໍ່ບ່າວພາຍເດີທຸກຄົນເນາະ. ມາຮອດຫ້ອງແລ້ວກໍເຫັນລູກນ້ອງສາວຫຼ້າຂອງບ່າວພາຍທຸກຄົນເດ້. ໂອ້ຍ ຊື່ນາງແອນນາເດີທຸກຄົນເດີ. ເປັນຕາຮັກແຮງໆ ມືນຕາໃສ່ ເຫັນລຸງໄປກັບປ້າເນາະ ມືນຕາໃສ່ ເພິ່ນຢາກກິນນົມນະທຸກຄົນ. ອັນນີ້ກໍນ້ອງສາວ ແລ້ວກໍພໍ່ເນາະ ພໍ່ກໍມານັ່ງເນາະ. ຄືຕອນນີ້ບ່າວພາຍໄປໂຮງໝໍແຂວງນະທຸກຄົນ ໄປກໍຊື້ອາຫານການກິນໄປນຳນະທຸກຄົນ ແລ້ວກໍໄປຢ້ຽມຢາມນ້ອງສາວເນາະ. ບ່າວພາຍກໍໄດ້ຖ່າຍພາບລວມໃຫ້ທຸກຄົນໄດ້ເບິ່ງນຳກັນເດີເນາະ ບັນຍາກາດທີ່ນ້ອງສາວບ່າວພາຍຜ່າຄອດຢູ່ໂຮງໝໍແຂວງທຸກຄົນນະ. ນ້ອງສາວເພິ່ນກໍ ໂອ້ຍ ຮູ້ສຶກວ່າຢາກກິນແຕ່ໝາກໄມ້ເນາະທຸກຄົນເນາະ. ອັນນີ້ກໍຄືນ້ອງສາວຢູ່ໄທເດີ ຕອນນີ້ກໍນ້ອງສາວໂທມາຫານ້ອງສາວອີກຜູ້ໜຶ່ງເນາະ. ຄືນ້ອງສາວບ່າວພາຍກໍຫຼາຍແຮງນະທຸກຄົນເນາະ ເພາະວ່າລູກນ້ອງເອື້ອຍນ້ອງສະໄໝກ່ອນ ພໍ່ແມ່ກໍຄືແບບແປດເກົ້າຄົນນະທຸກຄົນເນາະ. ອັນນີ້ກໍນ້ອງສາວເກັບພາບບັນຍາກາດເນາະ ເພິ່ນກໍຈະເຂີນກ້ອງແດ່ໜ້ອຍໜຶ່ງເນາະ. ບ່າວພາຍກໍໄປຖ່າຍເພິ່ນຕອນເພິ່ນນັ່ງຢູ່ເນາະທຸກຄົນເນາະ. ໂອ້ ໃສ່ນ້ຳສະໂລບຢູ່ເນາະທຸກຄົນ. ນີ້ກໍຄືພໍ່ກໍນັ່ງລໍຖ້າກິນເຂົ້າເນາະ. ຄືບ່າວພາຍໄປກໍໄດ້ຊື້ອາຫານການກິນໄປກິນນຳທຸກຄົນເດ້ ຊື້ຊີ້ນແດ່ ຊື້ປາແດ່ ຊື້ອີ່ຫຍັງຫຼາຍໆຢ່າງເນາະ ໄປກິນນຳພໍ່ເນາະ. ອັນນີ້ແຫຼະ ພໍ່ເພິ່ນມາເຝົ້າລູກເພິ່ນເນາະ ເພິ່ນເຝົ້ານາງນ້ອຍ ຊາມເພິ່ນແຂງແຮງກໍຊິໄດ້ກັບນະທຸກຄົນນະ.